ພໍສູ້ຕາຍກໍນັ່ງເບິ່ງລົມ ເປັນຫຍັງຄົນໄດ້ສະມາທິໄວ? ກັບຜີປາສາດນີ້ກໍໜ້ອຍ ໂດຍ ເຮັດໃຫ້ເຂົາໄດ້ສະມາທິໄວ. ຍ້ອນຫຍັງ? ເວລາຜີມາເຂົາກໍນັ່ງໂຕແຂງອະ ເບິ່ງແຕ່ລົມ ເບິ່ງແຕ່ຈິດ ສອງຢ່າງ. ເຫັນລົມຈົນລະອຽດ ຈົນປຸຍໆ ໂຕແຂງ ມັນປວດຍ່ຽວກໍບໍ່ລຸກເດ້ ຂ້ານ້ອຍ. ໂດຍ ຍ້ອນຫຍັງ? ຍ້ອນມັນຢ້ານຜີເດ້. ແມ່ນຕົວະ ນັ່ງຢູ່ຫັ້ນຈົນຮອດຕີ 4 ຂ້ານ້ອຍ ຕີ 5 ຮູ້ສຶກບັດແຈ້ງມາພຸ້ນໃດ໋ ຈັ່ງເຫັນຜົນສຳເລັດຕົວເອງໃດ໋. ໂອ້ ມີຄວາມອົດທົນປານນີ້ບໍ? ໂຕນີ້ເຮັດໃຫ້ເຮົາໄດ້ສະມາທິບາດນີ້. ໂດຍ ຂ້ານ້ອຍກໍເລີຍຕິດໃຈໃນຜີປາສາດ. ຕອນເຊົ້າມາຂ້ານ້ອຍກໍອອກເກັບກົດ ແບກກົດ ຍ່າງໄປບິນທະບາດໝູ່ບ້ານ. ໂດຍ ເຂົາກໍເວົ້າແຫຼະ ອັນສາລະວັດຄົນນະ ເຂົາບໍ່ຮູ້ຂ້ານ້ອຍວ່າເຂົາຜີປາສາດເດ້ຂ້ານ້ອຍ. ເຂົາບໍ່ຮູ້ວ່າຂ້ານ້ອຍໄປປັກກົດ ແຕ່ຂ້ານ້ອຍຖາມຊື່ໆນະ. ໂດຍ ຖາມວ່າມີໃຜເຂົ້າມາກ່ອນ ແລ້ວບອກວ່າມີແລ້ວ ແຕ່ປົກກາງຄືນ ເຂົາວ່າ. ໂດຍ ພະອົງນັ້ນນະນະ ຂ້ານ້ອຍກໍປັກໄປ ຮອດ 6 ໂມງເຊົ້າກວ່າໆ ຂ້ານ້ອຍກໍອອກມາບິນທະບາດ. ມາບິນທະບາດປຶບ ພໍ່ເຖົ້າລາວເວົ້າໃຫ້ຟັງ ເມື່ອຄືນນີ້ຂ້ານ້ອຍຝັນ. ຝັນຫຍັງ? ຜີມັນມາປຸກຂ້ານ້ອຍ ໝາເຫົ່າເປັນແຖວຂ້ານ້ອຍ. ປະມານຕີ 2 ຕີ 3 ນະ ໝາເຫົ່າໝົດຄືນ ຈົນຮອດ 4 5 ໂມງລາວວ່າ. ມາຊວນຂ້ານ້ອຍໜີ. ໜີໄປໃສລາວວ່າ? ບ້ານຂ້ອຍຢູ່ນີ້ ບໍ່ໜີແລ້ວ. ຈັກໃຜມາໃນຜີປາສາດ ໃສ່ຜ້າຄຸມດຳໆ ວ່າຊັ້ນ. ບໍ່ເຄີຍເຫັນມານະ ຢູ່ມາຫຼາຍປີແລ້ວ ຈັ່ງຊີ້ນະ ຜີນັ້ນນະ. ມາຊວນ ອັນ ເຂົາເອີ້ນວ່າແຕ່ງຕັ້ງເພິ່ນນັ້ນ ພໍ່ເຖົ້ານະເປັນສາລະວັດ ຄູ່ມື້ນີ້ເພິ່ນເສຍແລ້ວ. ຂ້ານ້ອຍກໍໄປແຜ່ເມດຕາເພິ່ນໃນຜີປາສາດແຫຼະ. ພໍ່ເຖົ້າໂຍດ ພໍ່ເຖົ້ານັ້ນເປັນຊົນເຜົ່າລາວເທິງເດ້ເນາະ. ຊົນເຜົ່າລາວເທິງນີ້ ຖ້າເກີດເຮົາຝຶກສະຕິດີໆ ນີ້ ເຮົາໄດ້ສະມາທິ. ຍ້ອນຫຍັງ? ຍ້ອນເຮົາບໍ່ແລ່ນ ຍ້ອນ